ມື້ນີ້ເນາະ ມາງານພະທາດໂພນເນາະ. ເຮົາຊິພາມາເບິ່ງພະທາດໂພນ ໜາແໜ້ນສ່ຳໃດ. ພໍ່ແມ່ທັງຫຼາຍເນາະ ບໍ່ວ່າຢູ່ໃສກໍຍັງດຽວກັນນຳພີ່ນ້ອງເອີຍ ຂໍໃຫ້ໂຊກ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 ເດີພີ່ນ້ອງເອີຍ. ຕອນນີ້ເພິ່ນກຳລັງເກັບເນາະ ປາສາດເຜິ້ງເນາະ ເນາະ ພະທາດໂພນມື້ນີ້ໜາແໜ້ນ. ມື້ນີ້ເປັນວັນມື້ 14 ຄ່ຳ 14 ຄ່ຳ ເດືອນ 3. ມື້ນີ້ຄົນໜາແໜ້ນຫຼາຍ. ບາດນີ້ກໍຍັງມີຄອບຄົວແມ່ເຖົ້າທອງຄູນເດີເນາະ ມາຈາກບ້ານ ເປັນມື້ສຸດທ້າຍ ເນາະ ເມືອງໄຊພູທອງ ໂມທະນາໃຫ້ປັດໄຈມີຢູ່ 20,000 ກີບ ນະ ກຳມະການຮັບໄວ້ແລ້ວນະ. ຕໍ່ມາອີກເນາະ ນີ້ກໍຍັງມີຄອບຄົວຂອງແມ່ເລີນເນາະ ມາຈາກບ້ານບວງໄຂ່ ເມືອງໄຊພູທອງ 20,000 ກີບ, ແມ່ກ້ອນ ບ້ານບວງໄຂ່ ເມືອງໄຊພູທອງ 20,000 ກີບ. ຕໍ່ມາອີກກໍມີແມ່ລຸເນາະ ແມ່ລຸມາຈາກບ້ານຫຼັກ 35 20,000 ກີບ. ແລ້ວກໍມີທ້າວນັນທະວົງເນາະ ມາຈາກບ້ານໂນນສະຫວ່າງ 20,000 ກີບ. ຕໍ່ມານີ້ກໍຍັງມີຄອບຄົວແມ່ໝັ້ນເນາະ ມາຈາກບ້ານທ່າປາກ ເມືອງທ່າປາກ. ເອົາ ເຄື່ອງຈັດສັນທີ່ໄດ້ຂໍກ່າວເອີ້ນ ເຄື່ອງສັກກາລະບູຊາເນາະ. ໃຜຢາກໄດ້ໄປບູຊາພະທາດໂພນ ບູຊາ ເພິ່ນວ່າທາງດີ ທາງຫຍັງກະດີຢູ່ ທາງກະດີເລັກນ້ອຍ ເພິ່ນກະເອີ້ນວ່າທາງຄະນະກຳມະການກະດີ ເພິ່ນເຮັດຫຍັງເພື່ອໃຫ້ເປັນການດີຊ່ອຍເນາະ. ເນາະ ອາຫານການກິນຫຼາຍສິ່ງຫຼາຍຢ່າງ ໂລ 70 ຄາລາບາວ ລົດໄຟ ປາແຫ້ງ ຜູ້ສາວຂາຍເດ້ນີ້ ຜູ້ສາວກໍມີແຕ່ຜູ້ງາມໆ ມີຮ້ານໃຫ້ ຮ້ານຂາຍເຂົ້າປຸ້ນ. ເຂົ້າໄປໃນສວນ. ອາຫານການກິນມີຫຼາຍສິ່ງຫຼາຍຢ່າງນະ. ມື້ນີ້ເປັນມື້ທີສອງຂອງງານພະທາດໂພນ ດ້ານຂ້າງຂອງງານພະທາດ. 20,000 ເນາະ. ອາຫານການກິນເຮົາ ຢາກຫິວເຕີມໄດ້. ກອບໂທລະສັບ ຖືວ່າເອົາສ່ຳນີ້ກ່ອນເນາະ.